ສະບາຍດີ ສະບາຍດີທຸກຄົນ ສະບາຍດີພໍ່ຍ່າແມ່ຍ່າຜູ້ຢູ່ໃກ້ ແລະ ຢູ່ໄກເດີ້ ສະບາຍດີປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ກໍພົບກັບສາວລາວຄືເກົ່າພີ່ນ້ອງເອີຍ ທາງຊ່ອງສາວລາວສາວສັງຂຶ້ນໃຕ້ເດີ້ພີ່ນ້ອງ. ມື້ນີ້ກະບັນຍາກາດຢູ່ທາງໂຮງຮຽນພີ່ນ້ອງ ທາງໂຮງຮຽນເພິ່ນມີງານພີ່ນ້ອງເອີຍ ມາພົບມາພໍ້ກັນຢູ່ທາງໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ຄືເກົ່າເດີ້ພີ່ນ້ອງ. ທາງໂຮງຮຽນເພິ່ນມີງານ ເພິ່ນຊິມີການບາສີສູ່ຂວັນ ໃຫ້ທາງພໍ່ຍ່າບຸນເລີດ ແລ້ວກະແມ່ຍ່າໜູລິດ ແລ້ວກະແມ່ຍ່າອ້ອຍ ພໍ່ຍ່າສັກພີ່ນ້ອງ ທີ່ເພິ່ນເດີນທາງມາຈາກສະຫະລັດອາເມລິກາຫັ້ນແຫຼະ ເພິ່ນມາສ້າງສາໂຮງຮຽນພີ່ນ້ອງ ສ້າງສາໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ ແລ້ວກະສ້າງຮົ້ວໂຮງຮຽນ ບູລະນະໝົດທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ. ທາງໂຮງຮຽນປະຖົມສົມບູນເພິ່ນກະເລີຍລະນຶກເຖິງຄຸນງາມຄວາມດີຂອງເພິ່ນພີ່ນ້ອງ ແລະເພິ່ນກະຊິມີການບາສີສູ່ຂວັນໃຫ້ພີ່ນ້ອງມື້ນີ້ ມື້ງາມຍາມດີ. ບັນຍາກາດຢູ່ທາງໂຮງຮຽນກະຄຶກຄື້ນຄຶກຄັກເດ້ພີ່ນ້ອງ ມື້ນີ້ມາເບິ່ງມາຊົມບັນຍາກາດນຳກັນເດີ້ພີ່ນ້ອງເດີ້. ບັນຍາກາດພາຍໃນຄົວພີ່ນ້ອງ ເລີ່ມຕົ້ນຈາກທາງຄົວກ່ອນພີ່ນ້ອງເອີຍ ນີ້ພວກບັນດາພວກເອື້ອຍລ້ຽງ ນີ້ບັນດາພວກເອື້ອຍລ້ຽງເຮັດຢູ່ເຮັດກິນ. ບັນຍາກາດທາງໂຮງຮຽນ ເລີ່ມຕົ້ນທາງນີ້ກ່ອນພີ່ນ້ອງ. ໂອ້ ໂຕແມ່ບ້ານນັ້ນຮ້າຍຂະໜາດນັ້ນ ແມ່ບ້ານ ແມ່ບ້ານຊາວສັງຫານແທ້ຕິ ຊາວມາສັງຫານຫຼາຍຊີວິດແທ້ເນາະ. ເອົາແມ່ບ້ານມາຂັບອ້ອມຄືນນີ້ ຍິ້ມແດ່ເດີ້ ຜູ້ຕຳແຈ່ວເພຍຫາ. ມາເດີ້ ມາເດີ້ ນີ້ເດີ້ ມາຕຳແຈ່ວເດີ້ ນີ້ເດີ້ ຕຳແຈ່ວ ຕຳແຈ່ວ ຕຳແຈ່ວເພຍວ່າຊັ້ນ. ບັນດາພວກເອື້ອຍລ້ຽງ ທາງບ້ານສະຂຶ້ນໃຕ້ເຮົາພີ່ນ້ອງມື້ນີ້. ອ້າວ ໝູ່ມອງຍິງເພິ່ນລະວ່າ ຕົກໃຫ້ໄປຊົມ. ສັງຫານຫຼາຍເດີ້ເຈ້ນ້ອຍເດີ້ ຜູ້ກ້ອງອະຍະ ເອີ. ເຈ້ຊິວເຮັດເພຍເດີ້ ລວກຊີ້ນ ເອີຍ ບໍ່ ເອີ ມີການຂ້າງົວຄັກແດ່ເນາະ ລົ້ມງົວເປັນໂຕ ຈັກໜ້ອຍເຈ້ຊິວກໍໄປເຕັ້ນລຳວົງແລ້ວນີ້ ເອີ ເດ້ ເຕັ້ນລຳວົງຫັ້ນເດີ້ ຈັດລານແມ່ຄວນຢູ່ເດີ້ ລຳວົງຫັ້ນ. ບັນດາແຂກທີ່ມາຮ່ວມໃນງານພີ່ນ້ອງ ບັນດາແຂກທີ່ມາຮ່ວມໃນງານບາສີສູ່ຂວັນມື້ນີ້ພີ່ນ້ອງ ທາງໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເຮົາເດີ້ນີ້ເດີ້. ອັນນີ້ທາງເຈົ້າພາບເຈົ້າສັດທາເພິ່ນເດີ້ພີ່ນ້ອງ ດ້ານນີ້ເດີ້ ນີ້ທາງເຈົ້າພາບເຈົ້າສັດທາເພິ່ນ ທາງແມ່ຍ່າພໍ່ຍ່າທີ່ເພິ່ນເດີນທາງມາແຕ່ສະຫະລັດອາເມລິກາຫັ້ນແຫຼະພີ່ນ້ອງ ນີ້ເດ້ ນີ້ ໂດຍ ໂດຍ ເດ້ ທັງບັນດາແຂກຜູ້ມີກຽດເພິ່ນມາຮ່ວມໃນງານພີ່ນ້ອງ ທາງດ້ານນີ້ກໍເປັນ ຊິແມ່ນພວກແຂກທີ່ເພິ່ນມີກຽດ ບັນດາເຈົ້າເມືອງຫັ້ນແຫຼະພີ່ນ້ອງ ນີ້ເດ້ ເຈົ້າເມືອງເມືອງຈຳພອນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງ ນີ້. ບັນດາແຂກຜູ້ມີກຽດທັງຫຼາຍພີ່ນ້ອງ ບັນດາແຂກຜູ້ມີກຽດທັງຫຼາຍ ເພິ່ນກໍມາຮ່ວມໃນງານບາສີສູ່ຂວັນ ໃນງານມອບໃບກຽດຕິຄຸນຄັ້ງນີ້ພີ່ນ້ອງ ກໍມີຈຳນວນຫຼວງຫຼາຍພີ່ນ້ອງເອີຍ ທັງຊາວບ້ານສະຂຶ້ນໃຕ້ ແລ້ວກໍຊາວບ້ານອ້ອມຂ້າງ. ໂອ້ຍ ສັ່ງສົດເລີຍ. ເພງຫຍັງນໍ ໃນໃສເອື້ອຍ ອາຈານພົງ ເພງຫຍັງ ລູກຫຼານເພິ່ນຊິຮ້ອງນະ ຊິຟ້ອນນະ ໃຜກຽມອັນສຽງໃຫ້ ໃນໃສຄູປະຈຳຫ້ອງເພິ່ນນະ ຜູ້ຄຸມອັນໜ່ວຍສິລະປະມານະ ອາຈານໃດເນາະ. ດີ ສະບາຍດີ ສະບາຍດີ. ກຽມເພງໃຫ້ລູກຫຼານເດີ ອາຈານໄດ້ຊິໄປປ່ອຍເພງຫັ້ນ. ເອົາ ເຊີນເດີ ເຊີນເດີ ບັນດາທ່ານແຂກ ເອົາ ຈັບຈອງ ຈັບຈອງບ່ອນນັ່ງກໍໄດ້ ພີ່ກໍວ່າງຢູ່ ສາມສີ່ຕັ່ງທາງໃນນີ້ຍັງມີຢູ່. ເມືອງຈຳພອນ ດິນດຳນ້ຳສຸມ. ຄະນະປະທານທີ່ເຄົາລົບນັບຖື ຂໍສະແດງຄວາມເຄົາລົບນັບຖືມາຍັງແຂກຜູ້ແທນທ່ານຍິງທ່ານຊາຍ ທີ່ເຂົ້າຮ່ວມພິທີຄັ້ງນີ້ ທີ່ຮັກແພງທັງຫຼາຍ. ຂ້າພະເຈົ້າຊື່ນາງ ບຸນລະສິດ ທຳມະວົງສາ ຜູ້ອຳນວຍການໂຮງຮຽນມັດທະຍົມ ຂໍໂທດເດີ ດີໃຈແຮງເນາະ ດີໃຈແຮງ ທ່ານພໍ່ພາຜູ້ຊຶ່ງວຽກງານກໍ່ສ້າງໂຮງຮຽນ ເຮືອນໂຮງຮຽນ ເຄື່ອງອຸປະກອນຕ່າງໆ ສະພາບລວມ ໂຮງຮຽນປະຖົມສົມບູນ ຕັ້ງຢູ່ບ້ານຄືນ ທີ່ຂຶ້ນກັບບ້ານວິສິດ ຂອງເມືອງຈຳພອນ ຫ່າງຈາກເທດສະບານ 25 ກິໂລແມັດ ທິດເໜືອຕິດກັບບ້ານຄືນເໜືອ ທິດໃຕ້ຕິດກັບທົ່ງນາ ທິດຕາເວັນຕົກຕິດກັບບ້ານຄືນໃຕ້. ໂທດເດີ ທິດເໜືອຕິດກັບບ້ານຄືນເໜືອ ຕິດກັບທົ່ງນາ ໂຮງຮຽນ ທິດໃຕ້ຕິດກັບ ມສ ຄືນ ໂຮງຮຽນປະຖົມສົມບູນມີອາຄານຢູ່ສີ່ຫຼັງ ມີ 12 ຫ້ອງຮຽນ ນຳໃຊ້ເປັນຫ້ອງຮຽນສອງຫ້ອງ ແລະ ມີຫົກຫ້ອງ ມີສອງຫຼັງ ແລະ ຫົກຫ້ອງ ໃນນັ້ນນຳໃຊ້ເປັນຫ້ອງອະນຸບານໜຶ່ງຫ້ອງ ຫ້ອງການໜຶ່ງຫຼັງ ບໍ່ໄດ້ນຳໃຊ້ໜຶ່ງຫຼັງ ແລະ ມີສາມຫ້ອງ ມີຫ້ອງນ້ຳໜຶ່ງຫຼັງ ແລະ ຫ້າຫ້ອງ ນຳໃຊ້ເປັນຫໍສະໝຸດບໍ່ມີ ຫ້ອງເກັບມ້ຽນຫໍສະໝຸດໜຶ່ງຫ້ອງ ເກັບມ້ຽນພັດສະດຸເນາະ ມີນັກຮຽນທີ່ໃຊ້ບໍລິການມີຢູ່ສອງບ້ານ ຄືບ້ານສະກືນເໜືອ ແລະ ບ້ານສະກືນໃຕ້. ອັດຕາເຂົ້າຮຽນອະນຸບານ 3 ປີຫາ 5 ປີ ໄດ້ 78 ເປີເຊັນ, ອັດຕາເຂົ້າຮຽນຊັ້ນປະຖົມ 6 ຫາ 10 ປີ ມີ 97 ເປີເຊັນ. ສະຖິຕິນັກຮຽນອະນຸບານມີ 34 ຍິງ 26, ປ.1 ມີ 40 ຍິງ 19, ປ.2 ມີ 28 ຍິງ 11, ຂັ້ນ ປ.3 ມີ 25 ຍິງ 9, ປ.4 22 ຍິງ 11, ປ.5 ມີ 25 ຍິງ 7, ລວມນັກຮຽນແຕ່ ປ.1 ຮອດ ປ.2, ລວມນັກຮຽນ ປ.1 ຮອດ ປ.5 ມີ 139 ຄົນ ຍິງ 58 ຄົນ. ມາຮອດປັດຈຸບັນ ນັກຮຽນປະລະມີສາມຄົນ ຍິງສູນຄົນ. ນັກຮຽນລວມທັງໝົດ 139 ຄົນ ຍິງ 58 ຄົນ. ມາຮອດປັດຈຸບັນ ມີນັກຮຽນປະລະສາມຄົນ ຍິງສູນ, ຄະນະອຳນວຍການໜຶ່ງທ່ານ, ຄູສອນສອງ ຄູອະນຸບານສອງທ່ານ ຍິງສອງທ່ານ, ຄູສອນ ປ.1 ຮອດ ປ.5 ມີຫ້າທ່ານ ຍິງຫ້າທ່ານ, ຄູອາສາໜຶ່ງ ຍິງໜຶ່ງ. ວຽກງານກໍ່ສ້າງ ການກໍ່ສ້າງຮົ້ວໂຮງຮຽນເລີ່ມແຕ່ວັນທີ 21 ເດືອນ 1 2025 ຈົນຮອດວັນທີ 30 ເດືອນ 2 2025. ການກໍ່ສ້າງແມ່ນສຳເລັດໄປແລ້ວໜຶ່ງດ້ານ ມີປະມານ 51 ແມັດ, ເຊິ່ງຜູ້ປະກອບສ່ວນປະກອບການກໍ່ສ້າງມີທ່ານ ບຸນເລີດ ທະນະນະບຸດ ເປັນຈຳນວນເງິນຢູ່ 51,840,000 ກີບ. ສ້າງເຮືອນລົດຄູນັກຮຽນ ໄດ້ອຸປະຖຳຈາກແມ່ຍານູລິດ ພ້ອມຄອບຄົວ ທ່ານບຸນເລີດ ພ້ອມຄອບຄົວ ມີມູນຄ່າຢູ່ 42,872,000 ກີບ. ທ່ານສຸກປະເສີດ ສຸພົດພັກດີ ມອບເຄື່ອງໃຫ້ໂຮງຮຽນ ມີມູນຄ່າຢູ່ 8,500,000 ກີບ. ທ່ານ ວຽງສະຫວັດ ວົງສະຫວັດ ມອບເຄື່ອງກິລາໃຫ້ນັກຮຽນ ມູນຄ່າຢູ່ 5 ລ້ານກີບ. ທ່ານ ວັນລັງ ເພັດຊົມພູ ພ້ອມດ້ວຍທ່ານ ບຸນເລີດ ມອບອຸປະກອນເຄື່ອງໃຊ້ຫ້ອງການ ມີມູນຄ່າຢູ່ 4,500,000 ກີບ. ສ້າງຫ້ອງຄອມ ເລີ່ມລົງມືວັນທີ 20 ເດືອນ 3 ໄດ້ໜຶ່ງຫຼັງ ແຕ່ຍັງບໍ່ທັນສຳເລັດ. ແມ່ຍ່າລຸຍ ຄະນະລະບຸ ພ້ອມຄອບຄົວ ມອບຄອມພິວເຕີ ມີມູນຄ່າ 28 ລ້ານກີບ. ທ່ານ ມູເລີ ຄະນະລະບຸ ພ້ອມຄອບຄົວ ແມ່ຍ່າລຸຍ ພ້ອມຄອບຄົວ ມອບໂຕະຕັ່ງໃຫ້ໂຮງຮຽນ ມີຈຳນວນຢູ່ຫ້າຊຸດ ລວມມູນຄ່າຢູ່ 12 ລ້ານ 5 ແສນກີບ. ລວມມູນຄ່າທັງໝົດທີ່ອັນຂອງແມ່ຍ່າລຸຍກັບທ່ານມູເລີ ມີຢູ່ 125 ລ້ານ 5 ແສນ 80 ພັນກີບ. ໂດຍ ທ່ານ ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນດ້ານການກໍ່ສ້າງ ຂໍ້ສະດວກເນາະ ອົງການຈັດຕັ້ງບ້ານ ແລະ ຄະນະພັດທະນາການສຶກສາຂັ້ນບ້ານເປັນທີ່ປຶກສາ. ຜູ້ຮັບທຶນກໍ່ສ້າງ ມີຜູ້ຮັບທຶນກໍ່ສ້າງ ມີໄຟຟ້າ ນ້ຳປະປາ. ຂໍ້ຫຍຸ້ງຍາກ ບົດຮຽນໃນການປະຕິບັດການກໍ່ສ້າງຍັງບໍ່ທັນມີ. ການປະສານສົມທົບກັບພາກສ່ວນກ່ຽວຂ້ອງຍັງບໍ່ທັນທົ່ວເຖິງ. ມີປຶ້ມເນາະ ແລ້ວກະມີຄອມພິວເຕີຢູ່ນີ້ເນາະ. ຊັ້ນເຊີນເລີຍທາງອາຈານມູສິດ ຢືນຢູ່ທາງໜ້າພຸ້ນແຫຼະເນາະ. ແລ້ວກະຕໍ່ໄປຂໍຮຽນເຊີນຕາງໜ້າເນາະ ຜູ້ໃຫ້ທຶນຂຶ້ນມອບເນາະ ເຊີນ. ກະເຊີນເລີຍເດີ ທາງແມ່ຍ່າລຳມະທຸກເນາະ ແລ້ວກະເຊີນທ່ານບຸນເລີດ ທາງຄະນະບຸນເນາະ ທາງໜ້າຂຶ້ນມອບເລີຍ. ອຸປະກອນນີ້ເນາະ ເອົາໄປໄວ້ທາງໜ້າເນາະ ເອົາມາລີໄວ້ຢູ່ທາງຫຼັງ ບໍ່ເຫັນ. ຄອມກະຄືວ່າແກັດຄອມນີ້ແຫຼະເນາະ ຄອມເພິ່ນກະເອົາໄວ້ຢູ່ໃນພຸ້ນ. ລອງແກັດກ່ອນກະໄດ້ເນາະ. ຂໍຂອບໃຈ ຂໍຕົບມືຊົມເຊີຍ. ເຈົ້າເມືອງວ່າດ້ວຍການຍ້ອງຍໍສັນລະເສີນ ຂໍຮຽນເຊີນ. ເຈົ້າ ສະບາຍດີບັນດາທ່ານຕອນເຊົ້າເນາະ. ຂໍອະນຸຍາດເຂົ້າສູ່ພິທີ. ກ່ອນອື່ນຂໍຮຽນທ່ານບຸນຊູ ທຸນຊົມພູ ເລຂາພັກເມືອງ ເຈົ້າເມືອງຈຳພອນ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານ ລຳດວນ ເມືອງມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທັງເປັນຜູ້ຊີ້ນຳກຸ່ມບ້ານທີ 10 ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ສີປະເສີດ ໄຊຍານິນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ທີ່ເຄົາລົບ ແລະ ນັບຖື. ຮຽນບັນດາທ່ານຄະນະຮັບຜິດຊອບ ຜູ້ໃຫ້ທຶນການສຶກສາໃຫ້ແກ່ໂຮງຮຽນປະຖົມສົມບູນສະຄຶນ ທີ່ນັບຖື ແລະ ຮັກແພງ. ຂໍສະແດງຄວາມຮັກແພງມາຍັງບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍ ທີ່ເຂົ້າຮ່ວມໃນພິທີຄັ້ງນີ້ທີ່ນັບຖື, ບ່ອນຈອດລົດ ແລະ ອຸປະກອນການຮຽນໃຫ້ແກ່ໂຮງຮຽນແຫ່ງນີ້. ສະນັ້ນ ເພື່ອສະແດງຄວາມຮູ້ບຸນຄຸນ ແລະ ຕອບແທນນ້ຳໃຈຕໍ່ບັນດາທ່ານທີ່ໄດ້ເສຍສະຫຼະວັດຖຸ ແລະ ທຶນຮອນອັນມີຄ່າທີ່ໄດ້ປະກອບສ່ວນເຂົ້າໃສ່ວຽກງານນີ້ ຈົນສຳເລັດຢ່າງເປັນຮູບປະທຳ, ຂ້າພະເຈົ້າໃນນາມຄະນະຮັບຜິດຊອບຂອງເມືອງ ຂໍດຳເນີນພິທີມອບຮັບໃບຍ້ອງຍໍສັນລະເສີນຄັ້ງນີ້ ໃຫ້ແກ່ຜູ້ທີ່ມີຄຸນງາມຢ່າງເປັນທາງການ. ເຈົ້າ ຂໍອະນຸຍາດຜ່ານຂໍ້ຕົກລົງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການສັນລະເສີນບຸກຄົນທີ່ມີຜົນງານດີເດັ່ນ ສະບັບເລກທີ 227/ຈມ ລົງວັນທີ 3 ເມສາ 2025. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງ ສປປ ລາວ ສະບັບປັບປຸງ ເລກທີ 68/ສພຊ ລົງວັນທີ 14 ທັນວາ 2015 ພາກທີ 4 ໝວດທີ ອີງຕາມດຳລັດຂອງລັດຖະບານວ່າດ້ວຍການແຂ່ງຂັນ ແລະ ຍ້ອງຍໍ ສະບັບເລກທີ 116/ລບ ລົງວັນທີ 22 ເມສາ 2019. ອີງຕາມໜັງສືສະເໜີຂອງຫ້ອງການພາຍໃນເມືອງ ສະບັບເລກທີ 38/ພນ ລົງວັນທີ 3 ເມສາ 2025 ເຈົ້າເມືອງຕົກລົງ. ມາດຕາ 1 ມອບໃບສັນລະເສີນໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງສາ ທາງໂຮງຮຽນ ປະກອບສ່ວນທາງດ້ານວັດຖຸ ແລະ ທຶນຮອນຂອງຕົນເອງ ເຂົ້າໃນການພັດທະນາວຽກງານສຶກສາໃຫ້ແກ່ໂຮງຮຽນປະຖົມສົມບູນສະກຶນ ດັ່ງມີລາຍຊື່ດັ່ງນີ້. ໜຶ່ງ ທ່ານ ບຸນເລີດ ຖານານະບຸດ, ສອງ ທ່ານ ນາງ ນູລິ ຖານານະບຸດ, ສາມ ທ່ານ ສຸກກະເສີມ ຊຸມພົນພັກດີ, ສີ່ ທ່ານ ນາງ ບັນເລີງ ເພັດຊົມພູ, ຫ້າ ທ່ານ ກ່ອງ ຖານານະບຸດ, ຫົກ ທ່ານ ແຊມ ວົງສະຫວັດ. ມາດຕາ 2 ມອບໃຫ້ຫ້ອງການສຶກສາທິການ ແລະ ກິລາເມືອງ ປະສານສົມທົບກັບຫ້ອງການພາຍໃນເມືອງ ຈັດພິທີສັນລະເສີນຖືກຕ້ອງສົມກຽດ ແລະ ທັນເວລາ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດ ແລະ ນຳໃຊ້ໄດ້ນັບແຕ່ວັນລົງລາຍເຊັນເປັນຕົ້ນໄປ. ເຈົ້າເມືອງເຊັນ ແລະ ປະທັບຕາ ບຸນຊູ ທ່ານ ທູດຊົມພູ. ເຈົ້າ ອັນນີ້ຄືການຜ່ານຂໍ້ຕົກລົງເນາະ. ຕໍ່ໄປຂໍດຳເນີນການມອບຮັບໃບສັນລະເສີນ ສຸກກະເສີມ. ເຈົ້າ ອອກຢືນຢູ່ຕາມພິທີເພື່ອກຽມຮັບ ເຈົ້າ. ມີກ້ອງ ແມ່ ມີກ້ອງຫ້າຄົນ ກ້ອງມີສອງ ມີສອງ ມີກ້ອງອັນ ມສ ເດ້ເອື້ອຍ ເຊີນໄປກ່ອນ. ເຈົ້າ ນະໂອກາດທີ່ເປັນກຽດມອບໃນພິທີ ເຈົ້າ ຂໍຮຽນເຊີນ. ຕອນນີ້ທາງທ່ານເຈົ້າເມືອງເພິ່ນກະມອບໃບກຽດຕິຄຸນໃຫ້ບັນດາທ່ານຜູ້ທີ່ເພິ່ນມາສ້າງສາໂຮງຮຽນ ພີ່ນ້ອງນີ້ ທາງພໍ່ຍ່າແມ່ຍ່າເພິ່ນເດີນທາງມາຈາກສະຫະລັດອາເມລິກາ. ຕໍ່ໄປຂໍຮຽນເຊີນທ່ານນາງ ນູລິ ຖານານະວຸດເນາະ ອອກຢືນຕາໜ້າເວທີເພື່ອກຽມຮັບໃບກຽດຕິຄຸນຈາກບ້ານເນາະ. ເຈົ້າ. ຕໍ່ໄປຂໍຖືເປັນກຽດຢ່າງສູງ ຮຽນເຊີນທ່ານ ລຳດວນ ເມືອງມະນີ ຄະນະປະຈຳພັກເມືອງ ປະທານແນວລາວສ້າງຊາດເມືອງ ທັງເປັນຜູ້ຊີ້ນຳກຸ່ມບ້ານທີ 10 ເນາະ ເປັນກຽດມອບໃບກຽດຕິຄຸນໃຫ້ແກ່ຜູ້ທີ່ມີຄຸນງາມຄວາມດີ. ເຈົ້າ ຂໍຮຽນເຊີນ. ໂອ້ ບໍ່ແມ່ນ ເປັນຫຍັງ ປ່ຽນກັນບັດແຫຼະ. ພິທີການມອບໃບກຽດຕິຄຸນໃຫ້ທາງພໍ່ຍ່າແມ່ຍ່າເພິ່ນກໍໄດ້ຈົບໄປເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ. ຮັກສາເວລາແລ້ວກັນເນາະ ຂອບໃຈຫຼາຍ ບັນດາທ່ານ ບັນດາຄອບຄົວທຸກທ່ານທີ່ໃຫ້ຄວາມສະໜັບສະໜູນ ຂໍໃຫ້ທຸກທ່ານຈົ່ງເປັນສຸກ ເປັນແຂງແຂງແຮງ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ. ອວຍພອນໄຊໃຫ້ແກ່ການຈັດຕັ້ງຂອງບ້ານ ກໍຄືຜູ້ຊີ້ນຳກຸ່ມບ້ານ ທຸກພາກສ່ວນ ແຂກທ່ານຍິງທ່ານຊາຍທີ່ເຂົ້າຮ່ວມມື້ນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຈົ່ງມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ຢາກມອບໃຫ້ພໍ່ບ້ານເນາະ ພໍ່ບ້ານ ຄືໃຫ້ພໍ່ບ້ານອື່ນ ໄປເນາະ ຫາຍຕົວໄວແຕ່ພໍ່ບ້ານນີ້ ເຂົ້າໄປໃນຈັກໜ່ອຍອອກມາ. ເອົາຢືມຕົວໜ້ອຍໜຶ່ງພໍ່ບ້ານ ມາຢືມນີ້ໜ້ອຍໜຶ່ງ. ອັນນີ້ນີ້ມີອັນນ່າ ຂອງຂວັນຊິມາມອບໃຫ້ ຈາກສະຫະລັດອາເມລິກາ ທີ່ວ່າເພິ່ນບອກວ່າເອົາໂຕນີ້ໃຫ້ກ່ອນ ວ່າຊັ້ນ ຈັກອັນຫຍັງນີ້. ອັນນີ້ຈາກສະຫະລັດອາເມລິກາ ບໍ່ແມ່ນເຫຼົ້າ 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 ໃຜກໍບໍ່ເປັນ ບໍ່ແມ່ນເຫຼົ້າ ໃຜມາຈອດກິນກິນ. ໂອ້ ສັ່ງໂດຍຕົງຈາກສະຫະລັດອາເມລິກາ. ອັນນີ້ແມ່ນ ແມ່ນພໍ່ບ້ານທີ່ດີເດັ່ນຂອງບ້ານຄືນໃຕ້ເນາະ ເປັນມາຫຼາຍສະໄໝ ຮັບໃຊ້ປະຊາຊົນບ້ານຄືນໃຕ້ມາຫຼາຍສະໄໝ. ອັນນີ້ກໍມອບໃຫ້ພ້ອມອີກ ອັນນີ້ໃຫ້ພ້ອມອີກ ເພາະບໍ່ມີພວງມາໄລ. ອັນນີ້ມີອີກມາຕື່ມອີກນີ້ ມີມາຕື່ມຕົວນີ້ນີ້. ອັນນີ້ຈະເປັນຫຍັງ ອັນນີ້ຄືວ່າຊິແມ່ນມອບໃຫ້ໃນຍາມນີ້ບໍ່ ອັນນີ້ນີ້ນະ ໄປຊອກ. ອັນນີ້ນີ້ແມ່ນຈາກທ່ານຕຸ້ງເດີ ເປັນລູກຊາຍຂອງແມ່ນາງລຸຍ ວ່າຊັ້ນ ເພິ່ນມອບໃຫ້ພໍ່ບ້ານອື່ນ ແລະ ເພາະວ່າເປັນພໍ່ບ້ານດີເດັ່ນວ່າຊັ້ນ ເປັນມາຫຼາຍສະໄໝ ຮັບໃຊ້ກັນນະປະຊາຊົນ ຫຼືວ່າພີ່ນ້ອງຊາວບ້ານຄືນໃຕ້ ຈຳນວນບໍ່ຈັກຈຳນວນ ຄັນວ່າອັນນັ້ນກໍໄລ່ມາເບິ່ງກັນກໍໄດ້. ເຈົ້າ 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 ຕົບມືເປັນກຽດໃຫ້ເພິ່ນແດ່. ຂອບໃຈຫຼາຍໆ ເຈົ້າ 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 ຂອບໃຈ. ແລ້ວກໍອີກອັນໜຶ່ງກໍ ອັນນີ້ມອບໃຫ້ເປັນຂອງຂວັນໃຫ້ອັນນ່າ ຜ.ອ. ໂຮງຮຽນບ້ານສະກຸນໃຕ້ເນາະ ຂໍເປັນຜູ້ເຂັ້ມແຂງແຂງແຮງ ແລ້ວກໍຮັບໃຊ້ນ້ອງລູກຫຼານທາງໂຮງຮຽນບ້ານສະກຸນໃຕ້ຂອງເຮົາມາແບບເຂັ້ມແຂງ ເຂັ້ມທົນດີ. ແລ້ວກໍມອບໃຫ້ເປັນພິເສດເນາະ ເນາະ. ກໍເປັນຫຍັງ ຂອບໃຈຫຼາຍໆເດີ ຜ.ອ. ເດີ ເປັນ ຜ.ອ. ຂອງໂຮງຮຽນບ້ານສະກຸນໃຕ້ນີ້ຫຼາຍໆປີຕໍ່ໄປອີກ. ຕໍ່ໄປນີ້ຈະໄດ້ໂຊກໄດ້ໄຊເດ້ ຕໍ່ໄປ ເນາະ ເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆ ເອີຍ. ເຈົ້າ ກໍໄດ້ເວລາທາງຮີດທາງຄອງເນາະ ກໍຊິໄດ້ເຂົ້າສູ່ພິທີທາງບາສີສູ່ຂວັນເດີ ບັດນີ້ເດີ. ຫຼັງຈາກທີ່ວ່າຈົບການມອບໃບກຽດຕິຄຸນໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງ, ບັດນີ້ທາງນາຍບ້ານ ແລະກະທາງເຖົ້າແກ່ແນວໂຮມ ອົງການຈັດຕັ້ງທຸກພາກສ່ວນພີ່ນ້ອງ ແລະກະບັນດາຄູອາຈານເພິ່ນກະຊິໄດ້ມີການບາສີສູ່ຂວັນໃຫ້ທາງພໍ່ຍ່າແມ່ຍ່າທີ່ວ່າເພິ່ນເດີນທາງມາຈາກຕ່າງປະເທດພຸ້ນແຫຼະ. ນີ້ພີ່ນ້ອງມາເບິ່ງມາຊົມບັນຍາກາດນຳກັນເດີພີ່ນ້ອງເດີ. ມອບຂອງຂວັນ ໂດຍຂໍອະນຸຍາດນຳທາງການນຳທຸກຂັ້ນທີ່ໄດ້ມາຮ່ວມເນາະ ບັນດາທ່ານແຂກ ແລະກະຍາດຕິພີ່ນ້ອງທີ່ໄດ້ມາເນາະ ເປັນຜູ້ຂ້າເອງກະຖືກ ຖືກສີ່ຕົວມາໃຫ້ເປັນໝໍພອນວ່າຊັ້ນ ອວຍພອນວ່າຈະເອົາຈັກໜ່ອຍ. ເພິ່ນວ່າ ໂອ້ຍ ເອົາໝົດໂລດແຫຼະ ເພິ່ນວ່າ ຄັນເອົາໝົດ. ຕອນນີ້ກໍບັນດາທ່ານທຸກໆທ່ານ ແຂກທຸກໆທ່ານຫັ້ນແຫຼະພີ່ນ້ອງ ບັນດາແຂກທີ່ວ່າມາຮ່ວມໃນງານ ແຂກທີ່ມີກຽດທຸກທ່ານ ເພິ່ນກໍກຳລັງຮັບປະທານອາຫານພີ່ນ້ອງ. ຫຼັງຈາກທີ່ຈົບການມອບໃບກຽດຕິຄຸນ ແລ້ວກໍການຜູກແຂນກໍໄດ້ຈົບໄປເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ຕອນນີ້ແຂກເພິ່ນກໍກຳລັງຮັບປະທານອາຫານສາມັກຄີຫັ້ນແຫຼະພີ່ນ້ອງ. ຂໍຮຽນເຊີນທ່ານບຸນຊູ ທຸນຊົມພູ ເລຂາພັກເມືອງ ເຈົ້າເມືອງຈຳພອນ ທ່ານລຳດວນ ເມືອງມະນີ ການປະຈຳພັກເມືອງ ປະທານແນວລາວສ້າງຊາດເມືອງ ຊ່ວຍຊີ້ນຳຢູ່ບັດທີ 10 ທ່ານສີປະເສີດ ສັນຍາລິນ ກຳມະການພັກເມືອງ ຫົວໜ້າຫ້ອງການສຶກສາເມືອງຈຳພອນ ທ່ານສີບຸນເຮືອງ ໂກສົນ ຮອງປະທານສະພາປະຊາຊົນແຂວງສະຫວັນນະເຂດ ແລະ ທ່ານສຸລິຂັນ ສິດທິວົງ ຄະນະຫ້ອງການສຶກສາ ແລະ ກິລາເມືອງຈຳພອນ ພ້ອມດ້ວຍທ່ານ ສະບັດສາ ດາລາສຸກ ກຳມະການພັກເມືອງ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງຈຳພອນ ອອກມາປະນົມມືເອົາຄູ່ພ້ອມຂອງທ່ານໄດ້ ນະໂອກາດນີ້. ເຊີນເຂົ້າໜ້ອຍ ເຈົ້າ ມາແລ້ວ ສະບາຍດີ. ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເອີ ມະໂນເດີ ໂດຍ ໂດຍ ໂດຍ. ເຈົ້າ ຫາກພໍສົມຄວນກໍບຸນພອນຂຶ້ນປະກອບສ່ວນມ່ວນຊື່ນໄດ້ ນະໂອກາດນີ້ ວົງດົນຕີເປີດໄດ້. ມາຮອດນີ້ກໍພິທີການມອບໃບກຽດຕິຄຸນ ແລ້ວກະພິທີການກິນເຂົ້າສາມັກຄີ ຜູກແຂນສາມັກຄີ ກໍໄດ້ຈົບລົງໄປເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ. ບັດນີ້ສາວລາວກໍຊິໄດ້ຈົບຄລິບລົງພຽງເທົ່ານີ້ພີ່ນ້ອງ. ບາຍ ສະບາຍດີ.